ອາເບີຍພຸ້ນ ມາຢູ່ນຳສາຍຝົນບໍ່ມື້ນີ້ນະ? ແມ່ນ. ອໍ ມາຄ້າງກາງຄືນອັນນີ້ນະ. ແມ່ນ. ສະບາຍດີກ້ອງດູ. ສະບາຍດີ. ມາຄ້າງກາງຄືນ ຈັກໜ້ອຍຈັ່ງຍ່າງໄປ. ມາຄ້າງກາງຄືນ. ບໍ່ໄດ້ມາຄ້າງແລ້ວ ຊິກັບຄືນພຸ້ນແຫຼະ. ຊິກັບເມືອບ້ານຄືເກົ່າບໍ່? ແມ່ນໆ. ໂອ້ ສະແດງວ່າມາ ແມ່ເພິ່ນນັດມາແລ້ວມາໃນນີ້ບໍ່? ແມ່ນ. ກໍຊິກັບເມືອຢູ່ບ່ອນເກົ່າພຸ້ນບໍ່? ແມ່ນ. ຫຼືວ່າພັກຖຽງຂ້າງໆ? ກັບໄປຢູ່ພຸ້ນແຫຼະ ບ່ອນເກົ່າ. ແມ່ນ. ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ບໍ່ວ່າຈະເປັນຝັ່ງໄທຝັ່ງລາວ ຫຼືວ່າຊິເປັນທາງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວແອນ ສະຕູດິໂອ ຫຼືວ່າເຟສບຸກແຟນເພຈ ບ່າວແອນ ອີກແລ້ວເນາະພີ່ນ້ອງເນາະ. ເຊິ່ງເປີດພາບມາຕອນນີ້ກໍມາຢູ່ບ້ານຂອງນ້ອງບຸນທະວີເນາະພີ່ນ້ອງ ຫຼັງຈາກທີ່ເດີນທາງມາແຕ່ພຸ້ນແຫຼະ ບ້ານພໍ່ຕູ້ໂຈຍ ຫຼືວ່າເດີນທາງມາຕັ້ງແຕ່ຫານ້ອງອາເບີຍເນາະພີ່ນ້ອງເນາະ. ຫຼັງຈາກທີ່ແມ່ມາແຕ່ປະເທດໄທແຫຼະ ເດີນທາງມາແລ້ວ ທີນີ້ເພິ່ນກະແບບວ່າຕິດຕໍ່ຫາບ່າວພອນບໍ່ໄດ້ ເພິ່ນກະເລີຍຕິດຕໍ່ຫາບ່າວແອນເນາະພີ່ນ້ອງ. ບ່າວແອນກະເລີຍອາສາພາເພິ່ນໄປມື້ວານນີ້ເນາະພີ່ນ້ອງເນາະ. ກະຫຼັງຈາກທີ່ລົງຄລິບກະຄ່ອນຂ້າງຈະມີດຣາມາພໍສົມຄວນເນາະພີ່ນ້ອງເນາະ. ທາງແມ່ເພິ່ນກະເລີຍນີ້ແຫຼະ ຢາກໃຫ້ບ່າວແອນອອກມາເວົ້າເລັກໆນ້ອຍໆເນາະ. ໃນຖານະທີ່ບ່າວແອນອອກມາເວົ້ານີ້ກະບໍ່ໄດ້ແມ່ນວ່າພ້ອມຂ້າງນັ້ນຂ້າງນີ້ເດ້ພີ່ນ້ອງເອີຍ. ບ່າວແອນຈະເວົ້າໃນມູນເປັນກາງເນາະພີ່ນ້ອງ ເປັນກາງ ແລະກະທີ່ເຫຼືອກະມີແຕ່ວ່າໃຫ້ພໍ່ແມ່ພີ່ນ້ອງ FC ຕັດສິນໃຈເອົາວ່າສິ່ງທີ່ບ່າວແອນເວົ້ານີ້ຜິດບໍ່ ແລະກະສິ່ງທີ່ແມ່ເພິ່ນມາຫານ້ອງ ແລະຢາກໄດ້ນ້ອງໄປນະ ຜິດບໍ່ ວ່າຊັ້ນເນາະພີ່ນ້ອງເນາະ. ເພາະວ່າ FC ບໍ່ຢາກໃຫ້ທາງນ້ອງເພິ່ນໄປຫັ້ນແຫຼະ. ອັນນີ້ກໍເລີຍເພາະວ່າຄົນເຮົາເຫັນກັນແລກໆນະພີ່ນ້ອງ ເພິ່ນກໍເລີຍຢາກໃຫ້ນ້ອງອາເບີຍເພິ່ນນີ້ລອງຄິດທົບທວນເບິ່ງກ່ອນ. FC ເພິ່ນເປັນຫ່ວງຈັ່ງຊັ້ນຈັ່ງຊີ້ເນາະ. ແລະທາງແມ່ເພິ່ນກໍບອກບ່າວແອນວ່າເນາະພີ່ນ້ອງເນາະ ເຫດຜົນທີ່ເພິ່ນມາຫານ້ອງນະ ກໍຄືວ່າເພິ່ນນະເອັນດູສົງສານທາງນ້ອງອາເບີຍເພິ່ນເນາະພີ່ນ້ອງ. ເພິ່ນກໍເລີຍອາສາມາແຕ່ພຸ້ນແຫຼະ ສະກົນນະຄອນເນາະພີ່ນ້ອງ ເພື່ອມາເບິ່ງຕົວຂອງນ້ອງ. ແລະກະມາເພິ່ນກະແບບວ່າເພິ່ນກະບໍ່ໄດ້ບັງຄັບດອກພີ່ນ້ອງ ເພິ່ນກະແບບວ່າຂຶ້ນກັບການຕັດສິນໃຈຂອງນ້ອງ. ຖ້າວ່ານ້ອງໄປເພິ່ນກະຊິຮັບໄປຢູ່ເນາະພີ່ນ້ອງເນາະ. ຄືການຮັບໄປຢູ່ເພິ່ນກະບໍ່ໄດ້ເອົາໄປຝັ່ງໄທດອກເນາະພີ່ນ້ອງ ເພິ່ນຈະເອົາໄປນີ້ແຫຼະ ໃນເມືອງໄຊບູລີເນາະພີ່ນ້ອງ. ເພິ່ນມີອັນແບບວ່າມີສວນບໍ່ ຫຼືວ່າຈັ່ງໃດ ສວນກ້ວຍນີ້ແຫຼະພີ່ນ້ອງ. ເພິ່ນຈະເອົານ້ອງເພິ່ນໄປເຮັດການເຮັດງານຫັ້ນເນາະ. ອັນນີ້ກໍໄດ້ ແລ້ວກໍ FC ກໍຄອມເມັນມາຫຼາຍໆ ກໍຍັງບໍ່ທັນອ່ານເນາະພີ່ນ້ອງ ຄອມເມັນກໍໄດ້ ເພາະວ່າມັນກໍຫຼາຍພໍສົມຄວນ ກໍເລື່ອນເບິ່ງຢູ່ພີ່ນ້ອງ ແຕ່ຍັງບໍ່ທັນອ່ານ. ຖ້າວ່າບໍ່ທັນອ່ານກໍຂໍໂທດຂໍອະໄພນຳຫຼາຍໆເນາະພີ່ນ້ອງ. ກໍເບິ່ງເບິດທຸກຄອມເມັນຫັ້ນແຫຼະ. ກໍນີ້ແຫຼະ ມາອະທິບາຍເລັກໆນ້ອຍໆ ເພື່ອຄວາມເຂົ້າໃຈທັງສອງກ້ຳສອງຝ່າຍເນາະພີ່ນ້ອງ ພໍ່ແມ່ພີ່ນ້ອງ FC ທັງຝັ່ງລາວຝັ່ງໄທເຮົາຫັ້ນແຫຼະ ເພື່ອຄວາມເຂົ້າໃຈກັນ ບໍ່ໃຫ້ມີການແຕກແຍກວ່າຊັ້ນຊະເນາະພີ່ນ້ອງເນາະ. ອັນນີ້ຈັກໜ້ອຍເພິ່ນວ່າ ໂອ້ ຈັ່ງຊັ້ນຈັ່ງຊີ້ເນາະພີ່ນ້ອງເນາະ. ກໍແມ່ນຢູ່ວ່ານ້ອງເພິ່ນບໍ່ມີບ່ອນຢູ່ບ່ອນເຊົາ ແຕ່ກໍຄືວ່າມີຜູ້ໃຫຍ່ໃຈດີທີ່ຊື້ເຄື່ອງຊື້ຂອງໃຫ້ເພິ່ນຢູ່ເນາະພີ່ນ້ອງ ຊື້ດິນຊື້ດອນ ແລ້ວກໍຟັງໄປນີ້ແຫຼະພີ່ນ້ອງເນາະ. ຖ້າວ່າພໍ່ແມ່ພີ່ນ້ອງ FC ຄົນໃດຢາກໃຫ້ບ່າວແອນເປັນສະພານບຸນໃຫ້ທາງບ່າວແອນ ກໍຍິນດີເດີພີ່ນ້ອງເດີ. ກໍຂໍຂອບບຸນຂອບຄຸນໄວ້ລ່ວງໜ້າ ຖ້າວ່າຄົນໃດຊິຊ່ອຍເຫຼືອເພິ່ນຫັ້ນແຫຼະເນາະພີ່ນ້ອງເນາະ. ກໍໂອເຄເນາະພີ່ນ້ອງ ເພື່ອບໍ່ເປັນການຊັກຊ້າເສຍເວລາ ກໍຈະໄດ້ເຂົ້າໄປຫານ້ອງບຸນທະວີເພິ່ນເນາະພີ່ນ້ອງເນາະ. ຖ້າວ່າເວົ້າຜິດພາດປະການໃດກໍຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງ FC ໄວ້ລ່ວງໜ້າເນາະພີ່ນ້ອງເນາະ. ຖ້າວ່າເວົ້າຜິດຫັ້ນລະເນາະພີ່ນ້ອງ ກ່ຽວແກ່ກັບເລື່ອງລາວທີ່ແມ່ຝັ່ງໄທເດີນທາງມາຫານ້ອງອາເບີຍຫັ້ນລະເນາະພີ່ນ້ອງເນາະ. ກໍໂອເຄ ຄັນຊັ້ນກໍຈະໄດ້ເຂົ້າໄປຫາທາງນ້ອງບຸນທະວີເພິ່ນເລີຍ ເພາະວ່າມາກໍຈະແວ່ເພິ່ນເນາະ. ອາກາດກໍຮ້ອນ ຄິດວ່າທີແລກໆຍາມໜາວໄປມາຍາກກວ່າ ບາດນີ້ແຮ່ງຍາມຮ້ອນໄປມາຍາກເນາະພີ່ນ້ອງເນາະ. ຄັນຊັ້ນກໍເຂົ້າໄປຫາທາງນ້ອງເພິ່ນເລີຍເນາະພີ່ນ້ອງເນາະ. ເອົ້າ ພີ່ນ້ອງເອີຍ ເຊິ່ງເປີດພາບມາກໍມາຢູ່ບ້ານຂອງນ້ອງສາຍຟ້າເພິ່ນເນາະພີ່ນ້ອງ. ຫຼັງຈາກທີ່ເດີນທາງມາແຕ່ບ້ານພໍ່ຕູ້ໂຈຍເນາະພີ່ນ້ອງ ກໍມາຫາທາງນ້ອງເພິ່ນເນາະ ເພາະວ່າຝາກລົດຢູ່ເຮືອນລຸງເພິ່ນເນາະ. ໃຜວະ? ສາຍຟ້າກໍຈະເກືອໄກ່ຍາມແລງໆເນາະ. ຫາໃຫ້ຄົນຫຼອກເຮືອນໄວ້. ໃຜຫຼອກໄວ້ນະ? ຍັງບໍ່ທັນໄດ້ຢູ່ຈັກ ໃຜຢູ່ໃນ? ຮະ? ມີບໍ່? ບໍ່ເຫັນ. ເຂົ້າເຮືອນບໍ່ໄດ້ຊ້ຳ. ອ້າວ ສາຍຟ້າເຂົ້າເຮືອນບໍ່ໄດ້ບາດນີ້. ມັນໄປໃສແລ້ວບໍ່? ໂດນຫຼອກບໍ່ໄດ້ເດີ. ເຄື່ອງຢູ່ ໂອ້ຍ. ໄວໆ ພາໄປທາງໃດ? ໃຫ້ຢາກເກືອໄກ່ ແມ່ນບໍ່? ຢາກເກືອໄກ່ ບໍ່ແມ່ນ ຈານໃນແມ່ເຂົ້າຊິໃຫ້ມານະ ເທື່ອລະພໍ່ເຖົ້າບອກ. ສະບາຍດີເດີພໍ່ຕູ້. ໂອ້ ຍັງພາຫຼານເມືອນອນບ້ານຢູ່ຄືເກົ່າ. ໂອ້ ເມືອໃນຄືນນີ້ເພິ່ນມີລົດຕູ້ມາຈອດຕອນ 12 ໂມງຄືນ. ມັນວ່າໃສ່ວອມສອງຄົນລົງມາ ມັນເຂົ້າຫ້ອງບໍ່ປາກ. ເຂົາສ່ອງເບິ່ງ ມີຄົນບໍ່ຢູ່ນີ້ ມີຄົນບໍ່ຢູ່ນີ້ ເຂົາບໍ່ປາກ. ແລ້ວກໍກັບຂຶ້ນລົດຕູ້ໄປ. ມັນວ່າຄົນສູງ ໃຫຍ່ສູງ. ແຕ່ກ່ອນຫັ້ນບໍ່ເຄີຍມາຈອດບໍ່ລົດນະ? ບໍ່ ບໍ່ເຄີຍເຫັນ. ຄືນນີ້ມາ ມາຈັກຄົນຫັ້ນນະ? ສີ່ຄົນ ສີ່ຄົນ ໃນລົດຕູ້. ຫາກຈັກຊິແມ່ນຄົນຮ້າຍຫຼືຄົນດີ ເຈົ້າວ່າຄົນຢາກລັກໄກ່. ບາງທີເຂົາມາຈອດແຖວນີ້ເນາະ ຫຼືວ່າຈັ່ງໃດ ເຮົາກໍຍັງບໍ່ຈັກ. ເອີ້ນຖາມວ່າ ມີຄົນບໍ່ ມີຄົນຢູ່ບໍ່? ເດ້ ນ້ອງສາຍຟ້າເກືອໄກ່ນະພີ່ນ້ອງ. ໝໍນີ້ນອນຫຼັບ. ເບິ່ງກ່ອນ ໄກ່ເພິ່ນຍັງຈັກໂຕ. ບຸນທະວີ. ສະບາຍດີເດີບຸນທະວີ. ອາບນ້ຳແລ້ວແຫຼະມື້ນີ້ຮະ? ໂອ້ ອາບແລ້ວຕາເວັນແທ້. ຍັງເທົ່ານີ້ບໍ່ໄກ່ນະ? ມີໄກ່ຄໍລ່ອນຄັກອີ່ຫຼີເນາະ. ໂອ້ ນີ້ເນາະພີ່ນ້ອງ ມີແຕ່ແນວໄກ່ຄໍລ່ອນອີ່ຫຼີນີ້. ຍັງເຫຼືອເທົ່ານີ້ແຫຼະ ພໍແລ້ວ. ຍາມແລງມັນກິນແຫຼະເນາະ. ເກືອໝູເກືອໝາແລ້ວບັດນີ້. ຕາເວັນກະໃກ້ຈະຮອດ 5 ໂມງແລ້ວເດ້ພີ່ນ້ອງເອີຍ. ແຕ່ມັນກະຍັງແດດຢູ່ຍາມນີ້. ຈັກໂຕໝານີ້ຮະ? ເບິ່ງນ້ອງເບິດເກືອເປັດເກືອໄກ່ກ່ອນ ດຽວກໍເມືອແຫຼະ ທາງບ່າວແອນກໍໄດ້. ເພື່ອຮອດບ້ານນີ້ກໍຄ່ຳແລ້ວ. ລັອກໄວ້ບໍ່ນີ້ບຸນທະວີ? ຄໍໄກ່ນີ້ລັອກນະ ຫຼືບໍ່ໄດ້ລັອກ? ຍາມເຊົ້າມັນອອກເອງມັນ. ນັ້ນເດ້ ນ້ຳສ້າງກໍຕາຍແລ້ວນະແມ່ ຫັກແລ້ວ. ເພິ່ນນີ້ມາແປງໃຫ້ບໍ່ບາດນີ້? ໃຜເຮັດຫັກ? ຜູ້ໃດເຮັດຫັກ? ຜູ້ນີ້ບໍ່ເຮັດຫັກ? ບໍ່ໃຊ່ຜ້າ. ໂອ້ ເຮັດຫັກແຫຼະ. ໄປ ພາໄປເບິ່ງຮູບບັນໄດຫຼຸດ ໄປລົງມາ. ໂອ້ຍ ໃຊ່ຜ້ານີ້ ກິນເຂົ້າກັບຫຍັງມື້ນີ້ນີ້? ຍາມທ່ຽງຫັ້ນໃດ? ໂອ້ ໃຜຊື້ມາໃຫ້? ຮະ? ບໍ່ຮູ້ເພິ່ນ. ສາວບຸນ ສາວບຸນບ້ານປ່າບໍ່ ຫຼືສາວບຸນບ້ານນາ? ສາວບຸນບ້ານໂຄກຫັ້ນແຫຼະ. ລົດຄັນສີຫຍັງນະ? ມີສອງບຸນໄດ໋. ໂອ້ ນ້ອງເພິ່ນລັອກ ບຸນນັ້ນເດ້ ບຸນນັ້ນ ນ້ອງເບົາຫຼວງນະ. ເພິ່ນມາກັບລູກບໍ່? ມາກັບຜົວ. ອໍ ມາກັບຜົວ. ສາວບຸນບ້ານປ່າ ມີຫຍັງຫັ້ນນະ? ມັນບາດມື. ໂອ້ ລັອກຄົວໄວ້ ລັອກຄອກໄກ່ໄວ້ເນາະພີ່ນ້ອງ. ມີຫຍັງອັນນີ້ ເອົາໃສ່ຫຍັງຫັ້ນ? ອັນລວດຫັ້ນ. ລັອກໄວ້ ໃຊ້ຜ້າລັອກໄວ້. ເຂົ້າໜັກ ເຂົ້າໜ້ອຍໜຶ່ງ. ມັນແທງມື. ລັອກໄວ້ແລ້ວ. ລັອກໄວ້ແລ້ວ. ແຕ່ທີ່ລົມໂຕມັນ ນັ້ນເດ້ ເລືອດອອກ ຫັ້ນ ເຫັນເລີຍ. ເຈັບໆ. ໄປໆ ພາໄປເບິ່ງນ້ຳສ້າງກ່ອນ ໂຕໃດມັນຫັກ. ໃຊ້ຜ້າເຮັດ ບໍ່ແມ່ນເທົ່າໃດ. ໃຜເຮັດຫັກ? ໃຊ້ຜ້າເຮັດຫັກ. ຕອນນັ້ນ ພວກຫຼວງມາເອົາຫຼານຂ້ອຍນັ້ນ ຂ້ອຍຢູ່ເຮືອນກັນ. ແມ່ແຂງເບິດແລ້ວບໍ່ໃຊ້ຜ້າ? ຮະ? ແມ່ແຂງເບິດແລ້ວ. ໃຜຕ່ອຍ? ຕ່ອຍເຖິງປານໃດ? ໂຕໃດຫັກນະ? ອໍ ຫັກແຫຼະ. ໃຜເຮັດຫັກ? ບອກຄວາມຈິງມາ ໃຜເຮັດຫັກ? ໂອ້ ແນວຍວກນ້ຳສ້າງໃສ່ຜ້າຫັກແລ້ວເນາະພີ່ນ້ອງ ຜູ້ໃດ. ວນີ້ນະ. ບໍ່ ມັນຫັກອອກ ມັນຂາດອອກ. ບໍ່ ກ້ານມັນວ່າ ມັນຂາດ. ແປບຕົວໃນນະມັນຂາດ. ແມ່ນ ແປບຕົວໃນມັນຂາດ. ມີແຕ່ຕັດອອກ ແລ້ວກໍເອົາກາວມາຕິດໃໝ່ບາດນີ້. ພວກເຂົາບໍ່ສັບອອກບໍ່ໄດ້. ບໍ່ຕັດອອກເລີຍ ເອົາຂໍ້ລຸ່ມເລີຍພໍ່ຕູ້ ແລ້ວກໍຍັດເຂົ້າຮູຕົວນັ້ນກໍໄດ້ຄືກັນ. ເອີ ຕ້ອງໄດ້ສັບອອກເລີຍຕົວນັ້ນ. ບໍ່ ຕົວໃນມັນອາດຊິນ້ອຍຢູ່. ບໍ່ ບໍ່ ບໍ່ລົມ. ບໍ່ລົມບໍ່? ອັນຖອດຂຶ້ນຈັກໜ້ອຍໜຶ່ງຫັ້ນໃດ ໃສ່ຜ້າດຶງຂຶ້ນດູ. ລົມຢູ່ພໍ່ຕູ້. ອັນນີ້ ນີ້ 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 ຕັດຖິ້ມຕົວໃຫຍ່ ແລ້ວກໍເອົາຕົວນ້ອຍມາທໍ່ໃສ່ເລີຍ. ມັນເຫຼີງ. ນີ້ເດ້ນີ້. ມັນເຫຼີງ ມັນກໍບໍ່ຢູ່ເດ້. ຢ້ານເຫຼີງບໍ່ເນາະ? ຢ້ານເຫຼີງເດ້. ນີ້ມັນລົມ. ຕົວນ້ອຍ ມັນນ້ອຍໂພດນະແມ່. ນ້ອຍໂພດ. ຫັ້ນແຫຼະ ຕັດຂໍ້ໃຫຍ່ມັນອອກແລ້ວ ເອົາຂໍ້ຕົວກາງໆມັນນີ້ເດ້. ແມ່ນ ຕົວນີ້. ນີ້ໆ ເອົາຂໍ້ຕົວນີ້ມັນນີ້ ນີ້ ໜ້າຊິໄດ້ຢູ່. ນີ້ເດ້ ໄດ້ຢູ່ຂໍ້ນີ້ ໄອ້ຂໍ້ນີ້ຍັງນ້ອຍໂພດ ໄດ້ແລ້ວໃສ່ຕົວນີ້. ຜູ້ເຖົ້າລາວໄປຕັດເອົາໄປຕິດມາ ມາໃສ່ອີກ. ຕັດອອກນີ້ບໍ່? ແມ່ນ ຕັດອອກຕົວນີ້ນີ້ ອອກຂໍ້ນີ້ນີ້. ເບິ່ງວັດ ວັດເບິ່ງກ່ອນ. ບໍ່ຍົກ ບໍ່ຍົກ ວັດເບິ່ງ. ເອົາໄມ້ມາແທກເບິ່ງດູ ໃສ່ຜ້າ. ວັດເບິ່ງຮູ ຮູ ວັດເບິ່ງຮູເນາະ. ວັດເບິ່ງຮູຕົວນີ້. ວ່າຊິໄດ້ບໍ່? ຢາກວ່າໄດ້ພຸ້ນແຫຼະ. ນັ້ນເດ້. ບໍ່ໄດ້ ມັນບໍ່ສັບຕົວນີ້. ໂອ້ ຍັງໃຫຍ່ຢູ່. ຍັງໃຫຍ່ຢູ່ເນາະ. ສັບຕົວນີ້ອອກເຮັດຈັ່ງໃດ? ລົດກໍຫຼາຍແລ້ວຍາວ. ເອົາອັນມີສີນ້ອຍໆມາສັບຕົວນີ້ ສັບອອກ. ຕົວນີ້ກໍບໍ່ລົມຄືເກົ່າເນາະ. ບໍ່ລົມ ທໍ່ນີ້ມັນບາງ ມັນຈັ່ງຂາດ. ບາງແຮງອີ່ຫຼີ. ທໍ່ມັນບໍ່ແມ່ນທໍ່ກາເສືອໄດ໋ນີ້ ທໍ່ແປບລາວທຳມະດາໄດ໋ນີ້ນະ. ທໍ່ກາເສືອມັນຊິໜາ ນີ້ຄັນໜາຄືຕົວນີ້ ແຄ່ນີ້ນີ້. ອັນນີ້ຂໍ້ຕໍ່ມັນ. ມັນກໍມີລຸ້ນໜາລຸ້ນບາງໄດ໋. ຂໍ້ຕໍ່ມັນກໍ ອັນນີ້ໜາ ບາງ. ຂໍ້ຕໍ່ມັນ ມັນກໍໜາຢູ່ແລ້ວ. ຄັນທໍ່ກາເສືອໜາໄດ໋ພໍ່ຕູ້ ໜາ ທໍ່ກາເສືອ. ທໍ່ກາເສືອນະ. ຂ້ອຍເຫັນເຂົາເຮັດແລ້ວ ເຂົາດັງໄຟແລ້ວເຂົາລົນຕົວນີ້ ແລ້ວກໍມີດເຂົາຈີ້ມງັດຕົວໃນອອກ. ອອກບໍ່? ອອກ ຕົວນີ້ກໍຄືກັນ ລົນແລ້ວກໍຈີ້ມອອກ ແລ້ວເອົາທໍ່ສົບປຶບ ແລ້ວກໍທາກາວສົບ ຈັ່ງໄດ້. ພາກັນອາບນ້ຳເມືອແຕ່ພີ້ເນາະ ສາຍພາກບຸນທະວີ. ເມືອພຸ້ນລະເຂົາບໍ່ຢາກອາບ. ເມືອເຮືອນແລ້ວບໍ່ອາບເລີຍບໍ່? ໂອ້ ໄປຫາຫຼິ້ນໝູ່ເນາະ. ໄປຫຼິ້ນເລີຍ. ໄປຫຼິ້ນໃສນະ? ໂອ້ຍ ໝູ່ເປັນ 20 30 ຢູ່ບ້ານ. ແຮງໝູ່ຫຼາຍກວ່າເກົ່າບາດນີ້. ເດັກນ້ອຍໂຮມເດັກນ້ອຍ. ຕຽມໂຮງຮຽນໝູ່ຫັ້ນ. ແຕ່ກ່ອນຮຽນຢູ່ພຸ້ນບໍ່ ຫຼືຮຽນຢູ່ພີ້? ບໍ່ນະ ເຂົາຮຽນຢູ່ພຸ້ນ ແມ່ນເດັກນ້ອຍສ່ຳກັນ. ເອີ ເຮົາຕິດເຂົາ ເຮົາມາຫຼິ້ນນຳ ຕິດເຂົາບາດນີ້. ແລ້ວເຂົາກໍພາເຮົາໄປເລື້ອຍໆ ໝູ່ກໍ ໂອ້ ຈະດີ້ນ ຕິດຜູ້ໜຶ່ງແລ້ວກໍພາໄປເລື້ອຍໆ ຫຼິ້ນເດິກຈົນໄດ້ເຂົາຍົວະໄປເລື້ອຍໆເດ້ນະ. ເອົາຍົວະ ໂຈນມາຈັບຈັກໜ່ອຍນະ. ບັກຂະນ້ອຍ ເຫັນບໍ່ ໂຈນມາຄືນນີ້ບໍ່? ໃຜເຫັນໂຈນມາຄືນນີ້? ນອນຫຼັບ ນອນຫຼັບ. ໂອ້ ຕູ້ ເຫັນແຕ່ສາຍຟ້າ ເຫັນແຕ່ບຸນທະວີ ມາແຕ່ນອນຫຼັບ. ມັນວ່າເຂົາເອີ້ນແລ້ວເຮົາກໍມອດໂທລະສັບ. ມອດໂທລະສັບແລ້ວໂທ ມີຄົນຢູ່ບໍ່? ມີຄົນຢູ່ບໍ່? ມັນກໍບໍ່ປາກ. ເຂົ້າມາພີ້ໄດ໋ ມາຢືນຈັບໜ້າບັກຈັບ ບໍ່ໄດ້ເຂົ້າໃນເຮືອນ ຢູ່ນອກເຮືອນ. ສອງຄົນວ່າ ໝໍໜຶ່ງຢືນຢູ່ເຈົ້າຂອງ ໝໍໜຶ່ງມາຢືນຈັບຫົວ ມີຄົນບໍ່? ມີຄົນຢູ່ບໍ່? ມັນບໍ່ ຢາກມາລັກບໍ່ ຫຼືວ່າຢາກມາຫຍັງດີເນາະ? ຍັງບໍ່ຮູ້ຢູ່. ມາເພິກເພິ່ນເນາະ. ຍິງອີ່ຫຼີເດ້ ຂ້ອຍກໍມັນມີເຫດການນັ້ນ 12 ໂມງກາງຄືນ ມຶງມາປຸກຫຍັງ? ມາເອີ້ນຫຍັງເນາະ? ມີແຕ່ໂຈນເທົ່ານັ້ນແຫຼະເນາະ ມາ ປ່ຽງປ່ຽງໂລດ. ແລ້ວມັນແລ່ນໄປອີກ ເຮັດຕີນມັນອີກບາດໜຶ່ງ ຕຶ້ມ. ແຕ່ມັນເສຍເງິນເດ້ ຊິວ່າໂທເຂົາເຮັດອີ່ຫຼີເດ້. ບໍ່ ເຂົາມາຈັກຄົນ ບຸນທະວີ? ເຂົາໃສ່ວອມບໍ່ ຫຼືວ່າຈັ່ງໃດ? ໃສ່ວອມ ໃສ່ວອມລົງມາເລີຍ. ເຂົາມາແລ້ວເຂົາຈອດຈຶກເລີຍບໍ່? ໂດຍ. ເຂົາກໍເອີ້ນ. ຈອດແລ້ວກໍມອດໄຟລົດ ມອດໄຟລົດກ່ອນ ມອດໄຟລົດ. ໃນເຈົ້າຄິດວ່າໃນໃຈເຂົາມາຫຍັງ ຄິດວ່າ ບໍ່ໄດ້ ເຂົາເວົ້າກັນ ແຕ່ວ່າເບິ່ງລົດເພິ່ນນະບໍ່ແມ່ນ ບໍ່ ຕອນທີໜຶ່ງ ລົດຕູ້ສີດຳ ເບິ່ງຕອນທີໜຶ່ງຄືລົດ ເບິ່ງວ່າ ຄະນີ້ວ່າລົດບໍ່ຈັນວ່າຈອດໃຫ້ ບໍ່ແມ່ນ ມັນເປັນລົດຕູ້ ເລີຍມອດໄຟ ກໍເລີຍມອດໄຟ ຢ້ານຫຼິ້ນໂທລະສັບ. ໂດຍ. ເຈົ້າ ຂ້ອຍວ່າຢາກມາລັກໄກ່ບໍ່ເນາະ ຫຼືວ່າຈັ່ງໃດ ຫຼືວ່າຂະໂມຍເດັກນ້ອຍບໍ່? ພວກທີ່ລັກນັ້ນ ເຂົາລັກໄກ່ ເຂົາບໍ່ຂີ່ລົດຕູ້ ຂີ່ລົດຈັກເນາະ ຂີ່ລົດຈັກ. ສ່ວນຫຼາຍກໍເຂົາຂີ່ລົດຕູ້ນີ້ແມ່ນໂຈນລັກໄກ່ທາງໄກ. ພວກນີ້ຕ້ອງລັກໃສ່ຍ່າງ ບໍ່ເຫັນຕິຍ່າງໄກ່ ບໍ່ ລົດຕູ້ຄັນສີດຳແບບລົດອັນນັ້ນນະ ດຽວບໍ່ເຫັນດອກ ມັນຢູ່ໃນເນາະ. ບໍ່ແມ່ນລົດກະບະ. ມັນເປັນລົດແບບນີ້ ມາມື້ເຊົ້ານີ້ກໍຈັກເຫັນລົດທະຫານໄລ່ລົດຕູ້ມື້ເຊົ້ານີ້ ຈັກໄລ່ຢູ່ໃສວະ ຢູ່ພຸ້ນບໍ່ວະ ຢູ່ທາງ ກໍຢູ່ຮອດພະລານນີ້ແຫຼະ ທະຫານສອງຄົນໄລ່ລົດຕູ້ ຈັກໄລ່ເຮັດຫຍັງມື້ເຊົ້ານີ້. ຕູ້ຄັນສີຫຍັງບໍ? ລົດຕູ້ຄັນສີປອນໆ ມາຊີ້ແຫຼະນີ້ ທະຫານສອງຄົນຊ້ອນກັນໄລ່ ພາຍປືນອາກາໄລ່. ລົດຈັກບໍ່ນະວະ? ລົດຈັກໄລ່ລົດຕູ້. ທັນດອກ ທັນ ທັນ ລົດອັນ R15 ເດ້ ລົດອັນໂຕມັນໄວໃນໂຕນະ ໄລ່ກັບທັນ ກະຈັກເຮັດຫຍັງລະ ຈອດຢູ່ໃນຂ້າງທາງ ບັດນີ້ທຳອິດນັ້ນແຊງລົດປັບ ຕອນອ້າຍໄປຫັ້ນເດ້ ແລ້ວກໍມັນກະ ກັບທະຫານກໍໄລ່ຈົນທັນ. ແບບລົດເບົາ ບໍ່ພໍນະ ລົດຈັກນະ. ບໍ່ ລົດຈັກ R15 ຄັນສີຂຽວເດ້ ມັນ 150 ເດ້ ມັນແຮງນະ. ມັນແຮງ ແລ້ວກໍຈັກວ່າເວົ້າກັນຫຍັງແຫຼະ ຫຼືວ່າພວກນັ້ນຄ້າຢາບໍ່ ຫຼືວ່າຈັ່ງໃດ ກໍອາດຈະຜິດກົດໝາຍຫັ້ນແຫຼະ ຄັນເຂົາກໍບໍ່ລັດກັນໃນຂ້າງທາງດອກ. ມີຄົນລາຍງານບອກເຂົາ ຢ້ານມີຄົນລາຍງານຫັ້ນແຫຼະ ບອກເຂົາວ່າລົດສີນັ້ນສີນີ້ ມັນໜ້າສົງໄສເນາະ. ເຂົາກໍເລີຍລັດ ພໍດີອ້າຍປະສົບໄປກໍເຫັນ ລັດແລ້ວເຂົາກໍກວດເບິ່ງ ກວດຫັ້ນແຫຼະ ກວດບໍ່ມີຫຍັງແລ້ວກໍ ກວດແລ້ວເຂົາກໍປ່ອຍໄປ. ເຫັນຢູ່ທະຫານກວດມື້ເຊົ້ານີ້ນະ. ມັນເປັນລົດຕູ້ແບບເຂົາສົ່ງເຄື່ອງມາແຕ່ໄທພຸ້ນ ຕູ້ແບບຄັນສີດຳ ຄືນນີ້ໄດ໋. ແມ່ນ ລົດຕູ້ບັກໃຫຍ່ ລົດຕູ້ເປັນຂອງສຸ ເຂົາພາເຄື່ອງມາແຕ່ໄທໄດ໋. ມັນເປັນສີດຳ. ກໍເມືອນອນເຮືອນກ່ອນເນາະ ຟັງເບິ່ງຂ່າວກ່ອນເນາະ ວ່າມັນເປັນຈັ່ງໃດ. ດຽວມັນບໍ່ມີຫຍັງກໍຈັ່ງຄ່ອຍກັບອອກມາອີກ. ຂ້ອຍມາງຶດຢູ່ຂ່າວທົ່ວທີບທົ່ວແດນ ຂັ້ນເທິງຄືບໍ່ປະກາດໃຫ້ກອງຫຼອນແຕ່ລະບ້ານ ຄືບໍ່ປະກາດໃຫ້ຍາວເນາະ ໃຫ້ຍາມ. ທຳມະດາກໍບ້ານໃຜບ້ານມັນຕ້ອງຍາມ ເຮັດວຽກແບບ ຄົນລະຈຸດເນາະ. ຄົນລະຈຸດ ບ້ານຫົວເມືອງນີ້ກໍຕໍ່ກັບວຽງໄຊ ວຽງໄຊກໍຕໍ່ກັບ ອັນນີ້ລົດເຊມອຍຢູ່ ບໍ່ໄດ້ປະກາດເນາະ ບໍ່ມີປະກາດ. ບັດແນວບໍ່ເປັນຕາສະແຕກນັ້ນ ປະກາດ ປະກາດວ່າໃຜໄປເສຍເດີ ຄ່າໄຟເດີ ໃຜບໍ່ເສຍເດືອນໜຶ່ງແລ້ວເຂົາຕັດອອກ. ອັນແນວນັ້ນພັດວ່າປະກາດ ຄ່າພໍ່ແມ່ປະຊາຊົນ ອັນນະ ຄາຕາກ້ອງຈະເລີຍ ຢູ່ກະເປົາ ວ່າຮັກສາພໍ່ແມ່ປະຊາຊົນ ໃຫ້ປະຊາຊົນໃຊ້ ອາໄສໃຜ ແລ້ວອາໄສການຈັດຕັ້ງເນາະ. ໄຟເພິ່ນບໍ່ມີ ເປັນຕົ້ນມາເພິ່ນມີ ເປັນຫຍັງຊິບໍ່ມີ? ພໍ່ແມ່ປະຊາຊົນກໍອາໄສການຈັດຕັ້ງ ມີເນາະ ແຕ່ລະຂັ້ນ ຂັ້ນເມືອງ ຂັ້ນແຂວງ ຂັ້ນສູນກາງກໍປະກາດລົງມາແຫຼະ ວ່າບ້ານນັ້ນໃຫ້ປ້ອງກັນເນາະ ຍາມເວັນ ເບິ່ງລາດລາວວ່າມັນເປັນຈັ່ງໃດເນາະ. ມັນດຽວນີ້ສະພາບບ້ານເມືອງເຮົາມັນເປັນແນວນັ້ນແຫຼະ. ທາງສູນກາງປະກາດລົງມາແຂວງ ແຂວງປະກາດເມືອງ ເມືອງປະກາດບ້ານ ກໍແນວນັ້ນລະບໍ. ບ້ານມັນປະກາດປະຊາຊົນຕໍ່ອີກເນາະ ບ້ານກໍ ມັນກໍເຮັດວຽກແລ້ວ ກອງຫຼອນແຕ່ລະບ້ານມີໝົດ. ອັນນີ້ໂລດເຊີຍຢູ່ ກອງຫຼອນກໍມີຫັ້ນແຫຼະ ເຂົາກໍນອນຢູ່ນຳເມຍເຂົາ ເຂົາບໍ່ຮູ້ວຽກເດ້ ເຂົາບໍ່ປະກາດເດ້ ເຂົາບໍ່ແຕ່ງວຽກ ບໍ່ໄດ້ຕິເຂົາໄດ້ອັນນີ້. ແມ່ນແລ້ວ ກອງຫຼອນກໍຂ້ອຍກໍບໍ່ຮູ້ໄດ້ ບໍ່ສົນຄືກັນແລ້ວເນາະ ເຂົາບໍ່ປະກາດມາ. ອ້າວ ໃຜຊິຮູ້ຈັກ? ບໍ່ ແຕ່ມື້ບຸນວັນຊາດເດ້ ແຕ່ຍັງປະກາດ ຂ້ອຍກໍຍັງໄດ້ອອກມາຍາມ ສົມມຸດວ່າຂ້ອຍເປັນກອງຫຼອນກໍໄດ້ ແຕ່ລະບ້ານຍາມເບິດເດ້ບຸນວັນຊາດ. ແມ່ນແຫຼະ ຍາມເບິດແຖວຫົນທາງ ແຖວຂົວ. ອັນນີ້ເພິ່ນເປັນຫຍັງຈັ່ງວ່າເຮັດມິ່ງນ້ອຍສວຍແຫຼມຢູ່? ລັດຖະບານບໍ່ເຫັນບໍ່ຂ່າວ? ຫຼືວ່າບາງທີກໍຢ້ານເປັນຄົນເວົ້າຕໍ່ຄົນ ປາກຕໍ່ປາກໄປຊື່ໆນີ້ ຢ້ານມັນບໍ່ແມ່ນຄວາມຈິງ. ປາກຕໍ່ປາກໄປ ຫາກຈັ່ງວ່າແຫຼະ ຢ້ານມັນບໍ່ແມ່ນຄວາມຈິງ. ແມ່ນ ຢ້ານບໍ່ແມ່ນຄວາມຈິງ ຢ້ານເວົ້າວ່າ ຫາກຂ້ອຍໄດ້ຍິນຢູ່ໂຄສົກປະຈຳຢູ່ສະຖານີເມືອງຊົງຄອນ ອີຕາບຸນຊີເປັນຄົນເວົ້າ. ລາວວ່າເບິ່ງອັນ ຂ່າວອັນນຳມັນໂທລະສັບນັ້ນ ລາວວ່າພວກອອນອອກອອນລາຍນະ ຢ່າຟ້າວເຊື່ອເດີພີ່ນ້ອງ. ຄັນແມ່ນທາງການນີ້ເພິ່ນປະກາດລົງມາໂລດວ່າ ປະກາດຕາມສະຖານີ ປະກາດຕາມໂຕເມືອງລະແມ່ນ ເພິ່ນວ່າ. ແມ່ນຢູ່. ຂ້ອຍຈັ່ງວ່າ ອັນນັ້ນຂ້ອຍເວົ້າໄປ ຂ້ອຍໂຊກັນຫຼິ້ນຢູ່ບ້ານ ກິນເຂົ້າກິນນ້ຳແລ້ວມານັ່ງເຢັນໂຊກັນ. ຂ້ອຍວ່າຄັນເທິງຄືສະໝອຍຢູ່ ສະໝອຍແບບນີ້ນັ້ນ ອັນນີ້ແມ່ນພວກຜີບ້າຫຼິ້ນໂທລະສັບ. ສ້າງກະແສມົວເນາະ. ສ້າງກະແສມົວ. ເອົາ ປີກາຍນີ້ຂ້ອຍເບິ່ງນຳບັກກອນຫຼານຂ້ອຍ ເພິ່ນວ່າ ມື້ນີ້ນະປ່ອຍຜີພາ ມື້ແລງຊິປ່ອຍຜີກອງກອຍ. ຜູ້ໄທເປັນຄົນເວົ້າ. ເວົ້າກໍເວົ້າຄວາມຜູ້ໄທ. ຂ້ອຍວ່າບ້ານໃດກ່ອນ ບໍ່ຈັກ ເຂົາບໍ່ບອກ ມັນວ່າ ຄົນຊ່ຳເຈົ້າເລີຍໃຫຍ່ນ້ອຍ. ຂ້ອຍກໍເບິ່ງໃນໂທລະສັບ ວ່າມື້ນີ້ນະປ່ອຍຜີພາເດີພີ່ນ້ອງ ມື້ແລງນະຕຽມ ພໍ່ແມ່ປະຊາຊົນຊິປ່ອຍຜີກອງກອຍວ່າ. ຫັ້ນ ຂ້ອຍວ່າບ້ານໃດກ່ອນ ຂ້ອຍຖາມມັນ ມັນວ່າບໍ່ຈັກ ເຂົາບໍ່ບອກ. ເວົ້າໄປຊື່ໆເນາະ. ມັນອອກໃນໂທລະສັບນີ້ນາ. ເຂົາເວົ້າໄປຊື່ ໆ. ຂ້ອຍວ່າມີແຕ່ພວກຜີບ້າຫຼິ້ນໂທລະສັບແບບນີ້ ກໍ່ຄວາມວຸ່ນວາຍ ເຮັດໂຊຊຽວໃນອັນ ວຸ່ນວາຍໃນໂຊຊຽວເນາະ. ເອີ ວຸ່ນວາຍໃນໂຊຊຽວ ວຸ່ນວາຍໃນສັງຄົມ ພໍ່ແມ່ປະຊາຊົນໃຫ້ວຸ່ນວາຍ ບໍ່ມີຄວາມສະຫງົບ. ຄັນຮູ້ນີ້ ພໍໃຫ້ມັນຕິດຄຸກຈັກ 3 ເດືອນ ບັກສ້າງເລື່ອງ ຜູ້ທີ່ສ້າງເນາະ. ເອີ ສ້າງໃຫ້ຄົນອັນຢ້ານກົວເນາະ. ຢ້ານກົວ. ເຈົ້າສ້າງຄວາມວຸ່ນວາຍໃນມວນຊົນທົ່ວປະເທດນີ້ ເຈົ້າສ້າງເຮັດໄປຫຍັງ ສ້າງແບບນີ້? ຂ້ອຍກໍຈົນຖາມຫຼານຂ້ອຍ ບ້ານໃດກ່ອນ ບ້ານໃດ? ບໍ່ຈັກ ມັນວ່າເຂົາບໍ່ບອກ. ເວົ້າຜູ້ໄທໃຫຍ່ນ້ອຍຊ່ຳເຈົ້ານີ້ ຜູ້ໄທ ເພິ່ນວ່າ ເພິ່ນວ່າພໍ່ແມ່ປະຊາຊົນຂໍປະກາດ ດຽວມື້ນີ້ນະປ່ອຍຜີພາ ມື້ແລງຊິປ່ອຍຜີກອງກອຍວ່າ. ຍັງເປັນຜີພາເພິ່ນບັດນີ້. ອ້າວ ຈັກແລ້ວຊາປີນັ້ນ. ຜີພາຈັກເປັນແນວໃດລະຜີພາ. ຜີກອງກອຍຈັກເປັນແນວໃດນີ້ແມ່. ມື້ແລງນີ້ຊິປ່ອຍຜີກອງກອຍ ເພິ່ນວ່າໃຫ້ລະວັງພໍ່ແມ່ປະຊາຊົນ. ເພິ່ນເວົ້າຜູ້ໄທເພິ່ນວ່າ. ໂອ້ ຂ້ອຍກໍວ່າ ບໍ່ກ່ອນ ກ່ອນບ້ານໃດກ່ອນ ເບິ່ງດູ ເຂົາບໍ່ບອກມັນ. ຂ້ອຍຈັ່ງວ່າ ໂອ້ 5 ໂມງແລ້ວໄດ໋ພໍ່ຕູ້. ໄປໆ ກັບ ກັບ ກັບ. ລົງງົວກ່ອນບໍ່? ອ້າຍກັບກ່ອນເດີບັດນີ້ເດີ ໄປໂຈມເຂົາໂລດ. ກັບ ສະບາຍດີກ້ອງນະ ໃຊ່ປະ? ໂອເຄ ພີ່ນ້ອງ ກັບກ່ອນເນາະ ພີ່ນ້ອງເນາະ. ຄ່ຳແລ້ວ.